ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງໄທ ແລະ ສະບາຍດີພີ່ນ້ອງທາງຝັ່ງລາວນະເນາະ. ມື້ນີ້ບ່າວວິກກະມີໂອກາດດີເນາະ ບ່າວວິກຈະມາເລົ່າເລື່ອງລາວຊີວິດຂອງບ່າວວິກ ຫຼັງຈາກກັບມາຈາກເຮັດງານແຕ່ປະເທດໄທເນາະເນາະ. ກັບມາໄດ້ປະມານເຄິ່ງປີແລ້ວເດ້ພີ່ນ້ອງ ທີ່ບ່າວວິກກັບມາເນາະ ຕັ້ງແຕ່ເດືອນຕຸລາເນາະ ບ່າວວິກກັບມາຕົ້ນທ້າຍເດືອນກັນຍາເນາະ ບ່າວວິກກັບມາກໍຄື 6 ເດືອນເຕັມນະພີ່ນ້ອງ ທີ່ບ່າວວິກກັບມາໃຊ້ຊີວິດໃນ ສປປ ລາວເນາະ. ເພາະວ່າບ່າວວິກໄປເຮັດວຽກຢູ່ໄທກໍເປັນປະມານ 6 ປີເນາະ ໄປຕັ້ງແຕ່ປີ 2019 ຈົນຮອດເດືອນຕຸລາ 2025 ເນາະ ກໍປະມານ 6 ປີ ທີ່ໄດ້ໄປໃຊ້ຊີວິດຢູ່ໃນປະເທດໄທ ກໍຄືແຕກຕ່າງກັນຫຼາຍແຫຼະ ຈາກປະເທດໄທກັບລາວເຮົາເນາະ ແຕກຕ່າງກັນຫຼາຍ ການໃຊ້ຊີວິດເນາະ ມັນຕ່າງກັນ ເພາະວ່າໃຊ້ຊີວິດຢູ່ໄທມັນກະທຸກຢ່າງ ຄ່າຄອງຊີບມັນຖືກກວ່າປະເທດລາວເດ້ ມັນຖືກກວ່າປະເທດລາວ ການໃຊ້ຈ່າຍສິ່ງຕ່າງໆ ມັນກະໂອເຄກວ່າປະເທດລາວຫັ້ນນະພີ່ນ້ອງ. ແຕ່ວ່າບ່າວວິກມາໃຊ້ຊີວິດໃນປະເທດລາວກໍຄື ຄັນຊິວ່າໄດ້ກະໃຊ້ເງິນຫຼາຍພໍສົມຄວນນະ ແຕ່ວ່າເຮົາມີສິ່ງດີຢ່າງໜຶ່ງກໍຄືເຮົາມີເຂົ້າເນາະ ເຮົາມີເຂົ້າໃນເລົ້າເປັນຂອງຕົວເອງເນາະ. ເພາະວ່າຢູ່ລາວເຮົານີ້ສ່ວນຫຼາຍຈະເປັນເຮັດນານະ ເຮັດນາແລ້ວກໍມີເຂົ້າຂຶ້ນເລົ້າ ເວລາເອົາໄປສີ ເຮົາກໍຕ້ອງໄດ້ເສຍເງິນໄປສີເນາະ ໄປສີສອບໜຶ່ງ 20,000 ກີບ ຢູ່ສະຫວັນນະເຂດນີ້ ສອບໜຶ່ງ 20,000 ກີບ ກໍຕີຕົກເປັນເງິນບາດກໍປະມານ 30 ບາດເນາະ 30 ກວ່າບາດ ປະມານນັ້ນຕໍ່ສອບ ກໍຖືວ່າແພງເດ້ ບ່າວວິກຄິດວ່າຍັງແພງຢູ່ເນາະ. ແຕ່ວ່າບາງຄອບຄົວເຂົາກໍຊື້ໂຮງສີເອງພີ່ນ້ອງ ໂຮງສີນ້ອຍນະ ມາສີເອງເນາະ ມັນກໍປະຢັດໄປອີກອັນໜຶ່ງ. ເຮົາຊື້ຕົວຢ່າງວ່າ 5 ລ້ານ 5 ລ້ານກີບ ເກືອບ 10,000 ນະ ເຮົາລະສີຕະຫຼອດເດ້ ເຮົາລະເສຍແຕ່ຄ່າໄຟນະພີ່ນ້ອງ ເຮົາບໍ່ໄດ້ເສຍເງິນ ແບບວ່າເອົາເງິນໂຕນີ້ໄປເສຍໃຫ້ເຂົາກະສອບໜຶ່ງ 20,000 20,000 ນະ ເຮົາບໍ່ໄດ້ເສຍໂຕນັ້ນເນາະ. ມັນກໍມີຂໍ້ດີຢູ່ຢ່າງໜຶ່ງ ແຕ່ວ່າໂຕເສຍເງິນຫຼາຍນີ້ກໍຄືເປັນບັນຫາຊື້ກິນພີ່ນ້ອງ ຊື້ກິນ ຄ່າຄອງຊີບມັນແພງ ໂຕດຽວນີ້ແຫຼະ ໃນການເຮັດວຽກເຮັດງານທຳມັນກໍມີຢູ່ ບໍ່ເຖິງຂັ້ນວ່າແບບສົມບູນແບບເນາະ ກໍມີຢູ່. ບ່າວວິກກໍໃຊ້ຊີວິດກໍຢາກຍາກພໍສົມຄວນແຫຼະພີ່ນ້ອງ ໃນປະເທດລາວເນາະ ເພາະວ່າເຄື່ອງຂອງສິ່ງຕ່າງໆ ມັນແພງກວ່າປະເທດໄທຢູ່ແລ້ວ ມັນບໍ່ໄດ້ຖືກກວ່າປະເທດໄທເດ້ພີ່ນ້ອງ ລາຄາຄອງຊີບຢູ່ໃນປະເທດລາວ ມັນແພງກວ່າປະເທດໄທອີ່ຫຼີ ຢ່າວ່າທົບເຄິ່ງເນາະ ມາມ່າ ປາກະປ໋ອງ ເກືອ ເກືອນີ້ຍັງວ່າຊື້ຢູ່ລາວເອງເດ້ ແຕ່ວ່າໂຮງງານຄົນໄທເຂົ້າມາ ເປັນຜູ້ລົງທຶນເຂົ້າມາຢູ່ໃນລາວນີ້ ແຕ່ວ່າເຮົາຊື້ມັນກໍລາຄາຖືກແດ່ນະ ເກືອນະ ແຕ່ວ່າແປ້ງນົວນີ້ບໍ່ໄດ້ຜະລິດຢູ່ນີ້ເນາະ ກໍຄືນຳເຂົ້າມາຈາກປະເທດໄທ. ຄ່າຄອງຊີບ ເຄື່ອງປຸງ ເຄື່ອງຫຍັງຕ່າງໆ ຄ່າໃຊ້ ຄ່າອີ່ຫຍັງຕ່າງໆ ເຄື່ອງບໍລິໂພກ ອຸປະໂພກ ມັນນຳເຂົ້າມາທັງໝົດໃນການໃຊ້ຊີວິດຂອງເຮົານີ້ ການຊື້ຢູ່ຊື້ກິນນະ ມັນກໍທຸກຢ່າງແພງໝົດນະພີ່ນ້ອງ ແພງເບິດ ບໍ່ຄືປະເທດໄທ. ມາມ່າຢູ່ປະເທດໄທນີ້ ຕົວຢ່າງວ່າ 7 ບາດ ແຕ່ກີ້ບ່າວວິກໄປເຮັດງານຢູ່ປະເທດໄທ ມາມ່າໄວໆນະ ຊອງແດງ 5 ບາດເນາະ ຕອນນີ້ເຂົາຂຶ້ນຢູ່ປະເທດໄທນະ ຊອງໜຶ່ງ 7 ບາດເນາະ ຫໍ່ໜຶ່ງ 7 ບາດ. ບັດຢູ່ໃນປະເທດລາວນີ້ ຫໍ່ໜຶ່ງຫັ້ນ 5,000 ກີບ ຕອນນີ້ເນາະ 5,000 ກີບ ຕົກຢູ່ປະມານເກືອບ 10 ບາດ 5,000 ກີບເນາະ ເກືອບ 10 ບາດ 10 ບາດມັນກໍຖືກຢູ່ປະມານ 600 ກວ່າ 6,000 ກວ່າ 6,000 ກວ່າ ເກືອບ 10 ບາດແຫຼະພີ່ນ້ອງ ເຂົາກໍເອົາກຳໄລເນາະ ເຂົາເອົາກຳໄລ ປົກກະຕິຂະໜາດເສຍພາສີ ພາສີນຳເຂົາຕ່າງຢ່າງ ແຕ່ວ່າຢ່າງອື່ນນີ້ກໍບໍ່ເວົ້າໄດ້ພີ່ນ້ອງ ຢ່າງອື່ນນີ້ມັນກໍແພງຫັ້ນແຫຼະ ຄ່າຟືນຄ່າໄຟແພງເບິດ ຄ່ານ້ຳຄ່າໃຊ້ຈ່າຍແພງເນາະ. ບັດນີ້ຢູ່ໃນລາວເຮົານັ້ນ ມັນບໍ່ມີແຕ່ສ່ຳນັ້ນຕິພີ່ນ້ອງ ມັນບໍ່ໄດ້ແບບວ່າໃຊ້ຊີວິດຂອງໃຜຂອງມັນ ໃຊ້ຄ່າໃຊ້ຈ່າຍຂອງໃຜຂອງມັນໄປ. ມັນກໍມີອີກຢ່າງໜຶ່ງຢູ່ໃນປະເທດລາວ ຄົນລາວເຮົາມັກກິນເນາະ ແລ້ວກໍຂຶ້ນເຮືອນໃໝ່ເດີ ແລ້ວກໍຊອຍດອງໝູ່ ແລ້ວກໍ ເຂົາເອີ້ນວ່າງານຂອງຄົນລາວຫັ້ນນະ ເວົ້າງ່າຍໆຊະ ແບບວ່າງານປະຈຳປີບໍ ງານຂຶ້ນເຮືອນໃໝ່ ງານດອງ ງານຫຍັງຕ່າງໆ ຢູ່ລາວມັນຫຼາຍ ບັດນີ້ເຂົາຫາເງິນ ຫາເງິນບໍ່ທັນພີ່ນ້ອງ ບໍ່ວ່າຈະໄປຊື້ກິນແດ່ ລູກຫຼານແດ່ ບັດນີ້ວຽກບ້ານການເມືອງແດ່ ເຂົາກໍຮີບ ຢູ່ປະເທດລາວ ບໍ່ຄືຢູ່ປະເທດໄທເດ້ພີ່ນ້ອງ ວຽກບ້ານການເມືອງເຂົາກໍຮີບ ໄອ້ຄ່າປະກັນສັງກອກສັງຄົມຫຍັງເຂົາກໍຮີບ ເຂົາ ກັບແຜເນາະ ເຮົາໄດ້ເສຍເງິນຕະຫຼອດ ຫຼາຍ ຄ່າໃຊ້ຈ່າຍຫຼາຍ ພີ່ນ້ອງ ຢູ່ໃນປະເທດລາວນີ້ ບໍ່ແມ່ນຊິມີແຕ່ຄ່າໃຊ້ຈ່າຍຢູ່ໃນເຮືອນໃດ ວຽກນອກອີກເນາະ ວຽກບ້ານການເມືອງອີກ ເຮົາບໍ່ໄດ້ເສຍແຕ່ຄ່າຟືນຄ່າໄຟ ຄ່າກິນຄ່າຢາໄປ ຈ້ອຍວ່າໄປຊ່ວຍພີ່ນ້ອງແດ່ ເຮືອນນັ້ນເຮືອນນີ້ອີກ ໂອ້ ຄ່າໃຊ້ຈ່າຍຫຼາຍພີ່ນ້ອງເອີຍ. ບ່າວວິກກະ ລ່າສຸດບ່າວວິກກະຢູ່ໃນລາວນີ້ 6 ເດືອນແລ້ວ ໃນຊ່ວງນີ້ເນາະ ຫຼັງຈາກກັບມາຈາກປະເທດໄທ ແຕ່ວ່າບ່າວວິກກະຕັດສິນໃຈເຮັດສິ່ງໜຶ່ງເນາະ ບ່າວວິກຕັດສິນໃຈເຮັດສິ່ງໜຶ່ງ ຕັດສິນໃຈທີ່ຈະປູກຢາງພາລາພີ່ນ້ອງ ບ່າວວິກຕັດສິນໃຈທີ່ຈະປູກຢາງພາລາ ເພາະວ່າຕອນນີ້ບ່າວວິກກະໄດ້ຊື້ມາປະມານ ໂອ້ຍ ຫຼາຍເດືອນເຕີບເລີຍພີ່ນ້ອງ ບ່າວວິກໄດ້ຊື້ມາ 20 ຕົ້ນເນາະ 20 ຕົ້ນ ບ່າວວິກຊື້ມາໃນລາຄາ 300,000 ກີບ ກະຕົກຢູ່ປະມານເກືອບ 500 ພີ່ນ້ອງ ເກືອບ 500 ບາດເນາະ ແລ້ວກະລ່າສຸດບ່າວວິກໄປຕິດຢູ່ທີ່ປາກຊັນ ໃກ້ໆວຽງຈັນເນາະ ເຈົ້າຂອງສວນຫັ້ນລາວໃຈດີ ແລ້ວກະບ່າວວິກໄປຕິດຕາຢາງ ຢາງພາລານີ້ໃຫ້ເຂົາຫັ້ນ ເຮົາຮັບຈ້າງນະພີ່ນ້ອງ ແຕ່ວ່າເຂົາໃຈດີ ເຂົາກະໃຫ້ເຮົາ 10 ຕົ້ນເນາະ 10 ຕົ້ນ ຖ້າເປັນ ເຂົາໄລ່ເປັນເງິນ ມັນກະ ໂອ້ຍ ຢ່າວ່າ 200,000 ພຸ້ນໃດພີ່ນ້ອງ 200,000 ກີບເນາະ ກະຕົກຢູ່ລາວໆປະມານ 400 ເກືອບ 400 ພຸ້ນໃດເນາະ ບ່າວວິກກະໄດ້ມາປູກ ຕອນນີ້ກຳລັງໄດ້ 30 ຕົ້ນ ບ່າວວິກກຳລັງເພາະຢູ່ເນາະ ຕອນນີ້ຂຶ້ນສອງສັດແລ້ວ ສອງກິ່ງແລ້ວເນາະ ແຕ່ຍັງບໍ່ທັນໄດ້ປູກ ຍັງບໍ່ມີໂອກາດໄດ້ປູກເນາະ ມີແຕ່ລໍຖ້າຝົນຕົກພີ່ນ້ອງ ລໍຖ້າຝົນຕົກ ຕອນນີ້ຕົກຢູ່ເທື່ອໜຶ່ງສອງເທື່ອນີ້ແຫຼະ ຕົກລົງມານີ້ ແຕ່ວ່າສະຖານທີ່ດັ່ງກ່າວມັນກະບໍ່ທັນອຳນວຍຄວາມສະດວກໃຫ້ບ່າວວິກພໍປານໃດນະ ກຳລັງຈ່ອຍຊິປູກ ກະເລາະເບິ່ງ ຖ້າເບິ່ງຍັງຮົ້ວຍັງສວນອີກ ເຮົາຕ້ອງໄດ້ລົງທຶນທຸກຢ່າງເນາະ ຫຼັກຮົ້ວ ແລ້ວກະນຳມາຈັບໄປ ແຕ່ວ່າຍັງຄິດວ່າຢາກຖົມດິນຢູ່ ຊິໄດ້ປູກນະພີ່ນ້ອງ ເພາະວ່າມັນກະຍັງບໍ່ທັນໂອເຄ ພື້ນທີ່ຍັງບໍ່ທັນໂອເຄ ແຕ່ວ່າຮອດຍາມປູກແລ້ວ ຕອນຊ່ວງນີ້ເນາະ ເພາະວ່າບ່າວວິກກະເປັນການລົງທຶນເນາະ ເປັນການລົງທຶນທີ່ໃຊ້ເວລາຍາວພໍສົມຄວນນະພີ່ນ້ອງ ປູກຢາງພາລາເນາະ ແຕ່ວ່າກະເຮົາ ຄວາມຮູ້ເຮົາກະຍັງບໍ່ທັນຫຼາຍນະ ແຕ່ຢາກໄປເກັບກ່ຽວປະສົບການເລັກໆນ້ອຍໆ ໄປເພື່ອຕໍ່ຍອດໃນການໃຊ້ຊີວິດຕໍ່ໄປເນາະພີ່ນ້ອງ ເພື່ອຫາກຳໄລທຶນນີ້ ເພື່ອສ້າງຄຸນຄ່າຂຶ້ນມາ ເພື່ອໃຫ້ມີຍອດ ມີລາຍໄດ້ທີ່ຈະຕໍ່ຍອດຕໍ່ໄປນະພີ່ນ້ອງ. ຖ້າເຮົາບໍ່ເຮັດຫຍັງເລີຍ ຂາຍແຕ່ແຮງຢ່າງດຽວ ມັນກະຊິຍາກແຫຼະ ແຕ່ວ່າເຮົາຂາຍແຮງຢູ່ ແຕ່ວ່າເຮົາເປັນນາຍຕົວເອງ ມັນກະໂອເຄແດ່ນະເນາະ. ແລ້ວກະບ່າວວິກກະຕັດສິນໃຈຢາກປູກຕົ້ນໄມ້ເນາະ ຕອນນີ້ບ່າວວິກໄປຫາໜໍ່ໄມ້ຢູ່ວ່າ ມື້ຊືນກະຕັດເອົາແໜງ ເອົາກໍຫຍັງມັນມາ ຫົກເຈັດກໍແປດກໍເນາະ ຕົວມີໜໍ່ມີຫຍັງນຳ ບ່າວວິກຕັດສິນໃຈວ່າຈະມາເພາະ ຕອນນີ້ບ່າວວິກກະເພາະໄວ້ຮຽບຮ້ອຍແລ້ວ ເພາະໄວ້ແລ້ວຮຽບຮ້ອຍ ກະຍັງແຕ່ຊິ ຖ້າວ່າມັນຕິດມັນຫຍັງ ຮົ້ວສວນບ່າວວິກຢູ່ໃນບ້ານບ່າວວິກ ຖ້າວ່າມີຄວາມພ້ອມຫຍັງ ບ່າວວິກກະຊິໄປປູກໃສ່ນະ. ເພາະວ່າຢູ່ບ້ານບ່າວວິກນີ້ ມັນສາມາດຂາຍໜໍ່ໄດ້ເດ້ ຂາຍໜໍ່ໄມ້ໄດ້ ເພາະວ່າມັນເປັນຊ່ວງທີ່ເຂົາ ແບບວ່າເຂົາມັກ ພີ່ນ້ອງ ເຂດນີ້ເຂົາມັກໜໍ່ໄມ້ ຂາຍຖົງໜຶ່ງກະລາຄາພໍຟັງຢູ່ເດ້ພີ່ນ້ອງເອີຍ ຢູ່ບ້ານບ່າວວິກນີ້ ຂາຍລາຄາພໍຟັງໃນໜໍ່ໄມ້ເນາະ ໜໍ່ໄມ້ໂຈດ ໜໍ່ໄມ້ໄລ່ ໜໍ່ໄມ້ໄຟໄໝ້ຫຍັງນີ້ນະ ໜໍ່ໄມ້ທີ່ມັນນ້ອຍໆນະພີ່ນ້ອງ ເຂົາກະມັກກິນນະ ແຖວນີ້ເຂົາບໍ່ໄດ້ ເຂົາຊື້ກິນເນາະ ໜໍ່ໄມ້ ໜໍ່ຕອກ ເຂົາພໍໄດ້ຂາຍຢູ່ ເຂົາວ່າມີນະ ຂ້ອຍຍັງຄິດຢູ່ ແຕ່ວ່າພື້ນທີ່ເຮົາບໍ່ທັນໄດ້ເຄຍອຳນວຍຄວາມສະດວກພໍປານໃດນະ ເພາະວ່າເຮືອນບ້ານເຮົາຍັງມີແຮ່ມີຊາຍ ມີເຫຼັກມີຫຍັງກອງຢູ່ນະ ຮົ້ວບ້ານນະພີ່ນ້ອງ ຖ້າວ່າໄດ້ຮົ້ວບ້ານປຶບ ເຮົາຍັງສາມາດທີ່ຈະປູກໄດ້ເນາະ ແລ້ວກະອີກເດີ່ນໜຶ່ງກະຢູ່ທາງໂນ້ນພຸ້ນ ຫ່າງຈາກເຮືອນປະມານ 100 ກວ່າແມັດເນາະ ກະຍັງບໍ່ທັນໄດ້ເຮັດຮົ້ວເຮັດສວນຫຍັງນະ ແຕ່ວ່າມັນກະແປ້ນຢູ່ພີ່ນ້ອງ ແຕ່ວ່າເຮົາຍັງບໍ່ທັນໄດ້ມີຮົ້ວມີຮາວຫຍັງຫັ້ນນະ ກະເລີຍມາເຮັດໃຫ້ຕົ້ນທຶນມັນສູງແດ່ນະ ເພາະວ່າເຮົາໄດ້ເຮັດທຸກຢ່າງເລີ່ມຕົ້ນໃໝ່ເບິດທັງໝົດ ນັບແຕ່ຫຼັກຮົ້ວເນາະ ກະຍັງຄິດເບິ່ງຢູ່ເນາະ ກະຊິປະມານນີ້ ເລື່ອງລາວຊີວິດຂອງບ່າວວິກຫຼັງຈາກກັບມາຈາກປະເທດໄທເນາະ ກະໃຊ້ຊີວິດແບບລຳບາກແຮງແຫຼະ ແຕ່ວ່າກະພໍຢູ່ພໍກິນເລັກໆນ້ອຍໆ ບໍ່ເຖິງຂັ້ນວ່າສົມບູນແບບ 100% ເນາະ ກະພໍໄດ້ກິນນຳເຂົາເນາະ ບ່າວວິກກະເລີຍຕັດສິນໃຈຫາວິທີທາງທີ່ຈະເຮັດໃຫ້ເຮົາເອງນີ້ສົມບູນແບບຂຶ້ນກວ່າເກົ່າເນາະ ຕັດສິນໃຈຫາແນວທາງທີ່ມັນໂອເຄກັບເຮົາເອງຫັ້ນນະ ໃຫ້ເຮົາໄດ້ຢູ່ກັບຄອບຄົວ ໃຫ້ເຮົາໄດ້ມີລາຍໄດ້ເນາະ ເພື່ອຊື້ຢູ່ຊື້ກິນ ກຸ້ມປາກກຸ້ມທ້ອງ ເພື່ອລູກເພື່ອເມຍຫຍັງນະເນາະ ກະຊິປະມານນີ້ພີ່ນ້ອງ ກະຝາກພີ່ນ້ອງເປັນກຳລັງໃຈໃຫ້ບ່າວວິກເນາະ ພີ່ນ້ອງເນາະ ຫຼືວ່າມີ ຄວາມຄິດຄວາມເຫັນແນວໃດ ຫຼືວ່າມີປະສົບການແນວໃດ ກະສາມາດແຊຄວາມຮູ້ໃຫ້ບ່າວວິດໄດ້ຮັບຮູ້ນຳເນາະ ໃນການປູກຢາງພາລາ ແລ້ວກະປູກໜໍ່ໄມ້ເນາະ. ກະຊິປະມານນີ້ພີ່ນ້ອງ. ພີ່ນ້ອງຢາກໃຫ້ບ່າວວິດເວົ້າກ່ຽວກັບຫຍັງ ກະສາມາດຄອມເມັນເຂົ້າມາເນາະພີ່ນ້ອງເນາະ ພູດຄຸຍກັນໄດ້ໃນຊ່ອງບ່າວວິດບ່າວລາວພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.